ໃນວັນທີ 26 ກັນຍາ 2025 ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ມີກອງປະຊຸມພົບປະຕ້ອນຮັບທູຕານຸທູດ ອົງການຈັດຕັ້ງສາກົນປະຈຳລາວ ໂດຍມີ ພົນຈັດຕະວາ ແອນ ອຸ່ນອານົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຮອງເຈົ້າແຂວງບໍ່ແກ້ວ, ຮອງຫົວໜ້າຄະນະຊີ້ນຳອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ໃຫ້ຮູ້ວ່າ ເຂດເສດຖະກິດພິເສດສາມຫຼ່ຽມຄຳ ຕັ້ງຢູ່ພາຍໃນຂອບເຂດເນື້ອທີ່ການປົກຄອງຂອງເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ຢູ່ຈຸດເຂດແດນລະຫວ່າງລາວ, ໄທ ແລະ ມຽນມາ. ໄດ້ສ້າງຕັ້ງຂຶ້ນຕາມສັນຍາລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບໍລິສັດຜູ້ລົງທຶນຈາກຕ່າງປະເທດ. ໃນເບື້ອງຕົ້ນເອີ້ນວ່າ ເຂດພັດທະນາເຂດເສດຖະກິດ ແລະ ທ່ອງທ່ຽວຄົບວົງຈອນອາຊຽນສາມຫຼ່ຽມຄຳ. ໄດ້ກຳນົດເນື້ອທີ່ພັດທະນາຈຳນວນ 827 ເຮັກຕາ, ມີໄລຍະສຳປະທານ 50 ປີ. ອີງຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນສະບັບປີ 2009, ອີງຕາມການສະເໜີຂອງຜູ້ພັດທະນາ ແລະ ຄົ້ນຄວ້າຕົກລົງຂອງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂດດັ່ງກ່າວ ຈຶ່ງໄດ້ຮັບຍົກລະດັບຂຶ້ນມາເປັນເຂດເສດຖະກິດພິເສດ. ຊຶ່ງນາຍົກລັດຖະມົນຕີໄດ້ອອກດຳລັດວ່າດ້ວຍການຈັດຕັ້ງ, ການເຄື່ອນໄຫວ ແລະ ການຄຸ້ມຄອງເຂດເສດຖະກິດພິເສດສາມຫຼ່ຽມຄຳ, ໄດ້ຂະຫຍາຍໄລຍະສຳປະທານ 50 ປີ ເປັນ 99 ປີ, ໄດ້ກຳນົດ ແລະ ສົ່ງເສີມການພັດທະນາ, ການລົງທຶນ ແລະ ການດຳເນີນກິດຈະການ ລວມມີ 13 ກິດຈະການຫຼັກຄື ກິດຈະການການຄ້າຂາຍພາຍໃນ, ຕ່າງປະເທດ ແລະ ເຂດການຄ້າປອດພາສີ, ກິດຈະການອຸດສາຫະກຳ, ຫັດຖະກຳ, ການປຸງແຕ່ງເພື່ອສົ່ງອອກ, ກິດຈະການທ່ອງທ່ຽວ, ໂຮງແຮມ, ຣີສອດ, ສະໜາມກອບ, ສະຖານີໂທລະພາບ, ອຸດສາຫະກຳຮູບເງົາ, ການປະຕິສັງຂອນວັດວາອາລາມ, ສວນວັດທະນະທຳ, ກິດຈະການງານເທດສະການ, ບຸນປະເພນີຂອງຊາດ, ຂອງເຜົ່າ ແລະ ທ້ອງຖິ່ນ, ກິດຈະການເຕັກໂນໂລຊີ, ຂໍ້ມູນຂ່າວສານອີເລັກໂຕນິກ, ກິດຈະການຂົນສົ່ງສິນຄ້າລະຫວ່າງຊາດ, ການຂົນສົ່ງທາງບົກ, ທາງນ້ຳ ແລະ ທາງອາກາດ, ກິດຈະການການເງິນ ແລະ ປະກັນໄພ, ການພັດທະນາດ້ານພື້ນຖານໂຄງລ່າງ, ເສັ້ນທາງ, ທ່າເຮືອ, ສະໜາມບິນ, ທາງນ້ຳ, ທາງອາກາດ, ລະບົບນ້ຳປະປາ, ໄຟຟ້າ, ໄປສະນີ, ໂທລະຄົມມະນາຄົມ, ກິດຈະການດ້ານກະສິກຳ, ການປູກຝັງ, ລ້ຽງສັດ, ປູກຕົ້ນໄມ້ອຸດສາຫະກຳ, ການຜະລິດ ແລະ ການປຸງແຕ່ງຜະລິດຕະພັນອາຫານປອດສານພິດ, ກິດຈະການສາມັນສຶກສາ, ອາຊີວະສຶກສາ, ມະຫາວິທະຍາໄລ, ການຄົ້ນຄວ້າເຕັກໂນໂລຊີ, ກິດຈະການປິ່ນປົວ ແລະ ຮັກສາສຸຂະພາບ, ກິດຈະການທາງດ້ານການບັນເທີງ ແລະ ຄາສິໂນ, ກິດຈະການອື່ນໆທີ່ລັດຖະບານສົ່ງເສີມຕາມລະບຽບ ແລະ ກົດໝາຍ. ທ້າວ ກ່າວ ຫຼົງ ຮອງປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ລາຍງານກ່ຽວກັບການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳທີ່ຜ່ານມາວ່າ, ຕະຫຼອດໄລຍະ 18 ປີແຫ່ງການພັດທະນາ, ເຖິງວ່າຈະມີສິ່ງທ້າທາຍ ແລະ ລຳບາກກໍຕາມ, ແຕ່ກຸ່ມບໍລິສັດດອກງິ້ວຄຳ ຍັງຄົງຍຶດໝັ້ນຄວາມປາດຖະໜາ ແລະ ພາລະກິດຜ່ານຜ່າຄວາມຫຍຸ້ງຍາກ ແລະ ກ້າວໄປຂ້າງໜ້າ. ໃນຕໍ່ໜ້າ, ພວກເຮົາຈະສືບຕໍ່ປະຕິບັດຕາມກົດລະບຽບ ແລະ ນະໂຍບາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເຂັ້ມງວດ, ພະຍາຍາມຢ່າງບໍ່ຢຸດຢັ້ງໃນການຫັນປ່ຽນ ແລະ ພັດທະນາອຸດສາຫະກຳ, ການເບິ່ງແຍງສຸຂະພາບ, ການທ່ອງທ່ຽວ, ກະສິກຳ ແລະ ວັດທະນະທຳ, ອຸດສາຫະກຳເບົາ. ພວກເຮົາຈະຍຶດໝັ້ນຫຼັກປັດຊະຍາຂອງນະວັດຕະກຳ ແລະ ການຫັນປ່ຽນເພື່ອເສີມສ້າງປະສິດທິຜົນ ແລະ ການຮ່ວມມືເພື່ອການພັດທະນາທີ່ທຸກຝ່າຍໄດ້ຮັບຜົນປະໂຫຍດ, ເພື່ອສົ່ງເສີມການພັດທະນາແບບຍືນຍົງຂອງເສດຖະກິດພິເສດ ແລະ ມີສ່ວນຮ່ວມໃນການສົ່ງເສີມສັນຕິພາບ ແລະ ການພັດທະນາຮ່ວມກັນຕໍ່ໄປ. ປັດຈຸບັນໄດ້ມີຜູ້ເຂົ້າມາດຳລົງຊີວິດທັງພາຍໃນ ແລະ ຕ່າງປະເທດ ທີ່ເປັນຜູ້ລົງທຶນ, ປະກອບການທຸລະກິດຂະໜາດນ້ອຍ ແລະ ກາງ, ຜູ້ອອກແຮງງານຢູ່ພາຍໃນເຂດ ລວມທັງໝົດປະມານ 65,000 ຄົນ, ມີ 30 ກວ່າສັນຊາດ, ໃນນັ້ນສັນຊາດລາວກວມເອົາ 35 ສ່ວນຮ້ອຍ, ມຽນມາປະມານ 40 ສ່ວນຮ້ອຍ, ຈີນປະມານ 15 ສ່ວນຮ້ອຍ ແລະ ສັນຊາດອື່ນໆປະມານ 10 ສ່ວນຮ້ອຍ. ແລະ ປັດຈຸບັນມີນັກທ່ອງທ່ຽວເຂົ້າມາທ່ຽວຊົມພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ສະເລ່ຍປີໜຶ່ງ 500,000 ຫາ 600,000 ເທື່ອຄົນ. ນັບແຕ່ປີ 2009 ເຖິງປັດຈຸບັນ, ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ຈັດເກັບລາຍຮັບມອບເຂົ້າງົບປະມານແຫ່ງລັດໄດ້ທັງໝົດ 828 ຕື້ກີບ, ບໍ່ລວມດ່ານສາກົນສາມຫຼ່ຽມຄຳ ແລະ ພັນທະອາກອນອື່ນໆ ທີ່ປະຕິບັດຢູ່ສູນກາງ ແລະ ແຂວງບໍ່ແກ້ວ. ສະເພາະ 9 ເດືອນຂອງປີ 2025 ນີ້, ປະຕິບັດໄດ້ແລ້ວ 98 ຕື້ກີບ.